ທຸເດີ ຕົ້ນໂພນີ້ເປັນຕົ້ນໂພຂອງພະພຸດທະເຈົ້າ ຕົ້ນໂພນີ້ເປັນຕົ້ນໂພຂອງພະພຸດທະເຈົ້າຕອນປະສູດອອກມາ ຕົ້ນໂພນີ້ເປັນຕົ້ນໂພຂອງພະພຸດທະເຈົ້າຕອນຕັດສະຮູ້ ຕົ້ນໂພນີ້ເປັນຕົ້ນໂພຂອງພະພຸດທະເຈົ້າຕອນພະພຸດທະເຈົ້າພະນິບພານຈາກໂລກນີ້ໄປ ສາທຸເດີ ຜູ້ຂ້າກະບຸນມີ ຜູ້ຂ້າໄດ້ປູກຕົ້ນໂພຕົ້ນນີ້ ຜູ້ຂ້າບຸນມີຫຼາຍ ໄດ້ປູກຕົ້ນໂພຂອງພະພຸດທະເຈົ້າ ກະສາທຸເດີ ຂໍບຸນບາລະມີຂອງຕົ້ນໂພ ຂໍບຸນບາລະມີຂອງພະພຸດທະເຈົ້າ ຜູ້ຂ້າມາສ້າງນ້ຳທຳບຸນມື້ນີ້ ຜູ້ຂ້າຂໍຫົດຂໍສົງເດີ ມື້ນີ້ອອກໃໝ່ 15 ຄ່ຳເພັງ ເດືອນ 6 ເພັງເດີ ສາທຸ ຜູ້ຂ້າຂໍບຸນບາລະມີ ຂໍໂຊກຂໍໄຊ ໃຫ້ແກ່ໂຕຜູ້ຂ້າ ໃຫ້ຄອບຄົວຜູ້ຂ້າ ລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກທຸກຄົນ ແລະ ພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄລິບນີ້ ພາບນີ້ ເວລານີ້ ກະສາທຸເດີ ຜູ້ຂ້າຂໍຫົດຂໍສົງ ໃຫ້ຜູ້ຂ້າມີບຸນມີບາລະມີ ໃຫ້ຊຸ່ມໃຫ້ເຢັນ ໃຫ້ໂຊກໃຫ້ໄຊ ໃຫ້ລູກຜູ້ຂ້າ ຄົນທີ່ຜູ້ຂ້າຮັກ ພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄລິບນີ້ ພາບນີ້ ຂໍໃຫ້ຊຸ່ມໃຫ້ເຢັນເດີ ໃຫ້ໂຊກໃຫ້ໄຊເດີ ສາທຸເດີ.